ຄຳຖາມນີ້ຈະຍາວເດີ. ນ້ອງຄົນນີ້ຖາມວ່າ ນ້ອງຂໍປຶກສາແດ່, ນ້ອງມີແຟນຢູ່ນຳກັນມາໄລຍະໜຶ່ງແລ້ວ. ຕອນແລກໆຫັ້ນດີ, ນ້ອງເຊື່ອໃຈລາວ, ຊື່ສັດຕໍ່ລາວທັງຕໍ່ໜ້າ ແລະ ລັບຫຼັງ, ບໍ່ເຄີຍເຮັດໃຫ້ຜິດຫວັງເລີຍ. ແລ້ວນ້ອງກໍຕັ້ງໃຈເກັບເງິນເຮັດວຽກສ້າງອະນາຄົດກັບແຟນ. ສຸດທ້າຍເລື່ອງບໍ່ຄາດຝັນກໍເກີດຂຶ້ນ. ເຂົາແອບນອກໃຈນ້ອງ, ຮູ້ວ່າລາວແອບນອກໃຈ, ຈັບໄດ້ ແຕ່ນ້ອງກໍເກັບອາການເອົາໄວ້ ເພາະເວລາເວົ້າໄປມັນບໍ່ມີຫຍັງດີຂຶ້ນ. ແລ້ວກັບມາທົບທວນຕົວເອງ, ຖ້າເປັນແບບນີ້ຈະລົມຕໍ່ຫຼືພໍ? ຄຳຖາມນີ້ເປັນຄຳຖາມທີ່ຄ່ອນຂ້າງທີ່ຈະເລິກເນາະ, ຊຶ່ງມັນບໍ່ຖືກໃຜບໍ່ຮູ້ໃນເລື່ອງພວກນີ້ນະ. ສຳລັບເອື້ອຍ, ເອື້ອຍຄົງຈະຕອບບໍ່ໄດ້ດອກເນາະວ່າເລີກຫຼືບໍ່ເລີກ, ແຕ່ອັນເນີ້ຍ ເອື້ອຍຈະມາເວົ້າໃນມຸມຂອງເອື້ອຍທີ່ ຖ້າເອື້ອຍເປັນຄົນທີ່ຕົກຢູ່ໃນສະຖານະການຂອງການນອກໃຈວ່າຊີ້ຊະ. ສຳລັບເອື້ອຍນະ, ເອື້ອຍນີ້ຈະລົມກັບແຟນເນີ້ຍກ່ອນເລີຍ. ເອື້ອຍນີ້ຈະຂີດເສັ້ນໃຕ້ໃຫ້ກັບຂອບເຂດຂອງຕົວເອງ. ເອື້ອຍຈະເວົ້າຈັ່ງຊີ້ກັບແຟນຂອງເອື້ອຍໄດ໋, ເຂດຂອງເອື້ອຍ. ສຳລັບເອື້ອຍ, ເລື່ອງອີ່ຫຍັງກະຢ່າ, ຜິດພາດຫຍັງກະຢ່າ, ເລື່ອງເງິນ, ເລື່ອງຄຳ, ເລື່ອງຄຳປາກຄຳເວົ້າ, ເລື່ອງຫຍັງກະຢ່າທີ່ມັນຜິດພາດ, ແຕ່ເລື່ອງດຽວທີ່ເອື້ອຍຮັບບໍ່ໄດ້ ແລະ ຈະບໍ່ມີໂອກາດຄັ້ງທີສອງ, ຄັ້ງທີສາມ, ຄັ້ງທີສີ່ ບໍ່ມີເລີຍ, ແມ້ແຕ່ຄັ້ງດຽວມັນກໍພຽງພໍ ແລະ ເຮົາຈະຈົບກັນ. ເອື້ອຍຈະເວົ້າຄຳນີ້ຄືເລື່ອງຄຳວ່ານອກໃຈ. ນີ້ຄືສິ່ງທີ່ຕຸກຕານີ້ຂີດເສັ້ນໃຫ້ກັບສາມີຕຸກຕາ ແລະ ສາມີຕຸກຕານີ້ຢ້ານແຮງໃນເລື່ອງນີ້ ເພາະລາວຮູ້ວ່າສິ່ງນີ້ເປັນສິ່ງທີ່ຕຸກຕາຮັບບໍ່ໄດ້, ບໍ່ມີຄຳວ່າໂອກາດຮອບສອງ. ອັນນີ້ຄືສິ່ງທີ່ເຮົາຂີດໄວ້ນຳກັນຕັ້ງແຕ່ແລກ. ສະນັ້ນແລ້ວ ມາໃນມຸມມອງຂອງຄົນທີ່ຖາມເນາະ, ເພາະວ່າຫຍັງ? ຄົນເຮົານີ້ນະ ເວລາທີ່ມັນມີເລື່ອງນອກກາຍນອກໃຈລຽບຮ້ອຍແລ້ວຫັ້ນ ມັນເປັນສິ່ງທີ່ມັນລືມບໍ່ລົງເຈົ້າ. ເຖິງແມ້ວ່າຈະເຮັດດີອີ່ຫຍັງກໍຕາມ, ແຕ່ສຳລັບເອື້ອຍເດ ມັນຈະຍັງຄຶດກັບມາຄືເກົ່າ, ເໝືອນແກ້ວທີ່ມັນຮ້າວແລ້ວ ມັນບໍ່ສາມາດກັບມາເປັນແກ້ວທີ່ມັນສວຍງາມຄືເກົ່າໄດ້. ສຳລັບໂຕເອື້ອຍ, ເອື້ອຍກໍເລີຍບໍ່ສາມາດທີ່ຈະໃຫ້ອະໄພໃຜທັງນັ້ນທີ່ມາຂ້າຄວາມໄວ້ເນື້ອເຊື່ອໃຈເອື້ອຍໃນເລື່ອງຄຳວ່ານອກໃຈ. ອັນນີ້ຄືໃນມຸມຂອງເອື້ອຍ. ທີນີ້ກັບມາໃນມຸມຂອງຜູ້ຖາມ, ເຮົາຕອບແທນກັນບໍ່ໄດ້ເຈົ້າ ວ່າເຈົ້າຕ້ອງເລີກນະ ຫຼືເຈົ້າຕ້ອງຢູ່ຕໍ່ນະ. ມັນຢູ່ທີ່ໃຈຂອງເຮົາວ່າເຮົາເນີ້ຍຮັບຄວາມທຸກໄດ້ສ່ຳໃດ, ເຮົາສາມາດທີ່ຈະອົດທົນ ຫຼືວ່າເຮົາສາມາດທີ່ຈະລືມເລື່ອງນີ້ໄດ້ສ່ຳໃດ. ຊຶ່ງໃນໂຕຂອງເອື້ອຍນີ້ ເອື້ອຍບໍ່ສາມາດທີ່ຈະເປັນຄົນທີ່ລືມໃນເລື່ອງທີ່ມັນເຈັບທີ່ສຸດ ທີ່ເອື້ອຍຮັບບໍ່ໄດ້ທີ່ສຸດໃນເລື່ອງນັ້ນ. ເອື້ອຍກໍເລີຍຂີດເສັ້ນຕາຍວ່າບໍ່ໄດ້, ບໍ່ມີໂອກາດຮອບສອງ. ແລ້ວນ້ອງເດ? ຖ້າຢູ່ຕໍ່ຜູ້ຍິງຄົນເນີ້ຍ ເຮົາສາມາດທີ່ຈະເອົາຄວາມທຸກກັບຄວາມສຸກນີ້ມາຊັ່ງຊາກັນ. ຖ້າຫາກວ່າເຮົາຍັງຄົບຕໍ່ ຍັງຢູ່ຕໍ່ ແລ້ວຈິດໃຈເຮົາເປັນແນວໃດແດ່? ມັນຍັງທຸກຢູ່ບໍ່? ມັນຍັງຄຽດຢູ່ບໍ່? ມັນຍັງເຈັບປວດຢູ່ບໍ່ກັບເລື່ອງນັ້ນ? ຖ້າມັນຍັງເຈັບປວດເລື່ອງນັ້ນ ມັນກວນຈິດກວນໃຈເຮົາເຫຼືອເກີນ, ມັນເຮັດໃຫ້ ມັນດຶງພະລັງງານຊີວິດ, ມັນດຶງຈິດດຶງໃຈ, ເຮັດໃຫ້ເຮົາເຮັດຫຍັງກະຄິດແຕ່ເລື່ອງນີ້, ມັນຖ່ວງຄວາມຈະເລີນຊີວິດເຮົາບໍ່? ເລື່ອງນີ້ຕ້ອງວັດກັນທີ່ຕົງນີ້. ຖ້າຫາກວ່າເຮົາບໍ່ໄດ້ເປັນຄົນທີ່ຊີຣຽສຫຼາຍກັບເລື່ອງນີ້ ແລ້ວເຮົາໃຫ້ອະໄພໄດ້, ເຮົາເປັນຄົນທີ່ມີເມດຕາສູງ, ເຮົາໃຫ້ອະໄພຄົນໄດ້, ເຮົາປ່ອຍໃຫ້ສິ່ງນີ້ມັນຫາຍໄປກັບການເວລາໄດ້, ກໍບໍ່ຜິດທີ່ເຮົາຈະໃຫ້ໂອກາດຄົນຄົນໜຶ່ງ. ຊຶ່ງການໃຫ້ໂອກາດຄົນຄົນໜຶ່ງນີ້ ມັນກໍເປັນເລື່ອງທີ່ບໍ່ແມ່ນທຸກຄົນທີ່ຈະໃຫ້ໄດ້ໃນເລື່ອງນີ້. ມັນໃຫຍ່ ສຳລັບເອື້ອຍໃດ໋ ມັນໃຫຍ່ ແລະ ຂະໜາດໂຕເອື້ອຍເອງເນີ້ຍ ເອື້ອຍເປັນຄູເປັນໂຄດ ເອື້ອຍຍັງຮູ້ສຶກວ່າເລື່ອງນີ້ເອື້ອຍຮັບບໍ່ໄດ້, ເອື້ອຍບໍ່ສາມາດໃຫ້ໂອກາດໃຜໄດ້ທັງນັ້ນ ຖ້າມາເຮັດກັບເອື້ອຍແບບນີ້. ສະນັ້ນແລ້ວນ້ອງຄືກັນ, ຄືເອື້ອຍນີ້ເອື້ອຍໃຫ້ບໍ່ໄດ້. ເພາະວ່າຫຍັງ? ເລື່ອງນີ້ມັນສ້າງຄວາມທຸກໃຫ້ເອື້ອຍມະຫາສານເຫຼືອເກີນ. ເອື້ອຍບໍ່ສາມາດເອົາຄວາມທຸກນີ້ເກັບໄວ້ຂ້າງໃນໃຈເອື້ອຍໄດ້. ເຫັນບໍ່? ອັນນີ້ຄືເຄສເອື້ອຍ ແລະ ເຄສໂຕເດ. ໂຕຄິດວ່າໂຕສາມາດທີ່ຈະເອົາເລື່ອງນີ້ອອກຈາກໃຈແລ້ວຖິ້ມໄດ້ບໍ່? ຄືເອື້ອຍນີ້ເອົາອອກບໍ່ໄດ້ເດ. ມັນຢູ່ໃນນີ້ ແລ້ວມັນກົດຢູ່ໃນນີ້, ຊຶ່ງເອື້ອຍຮັບບໍ່ໄດ້ກັບການຈະເກັບກົດໄວ້ໃນໃຈຕົວເອງ. ຖ້າຫາກວ່າເຮົາຖິ້ມມັນໄດ້, ເຮົາປ່ອຍວາງໄດ້, ເຮົາເມດຕາຄົນໃດຄົນຄົນໜຶ່ງ ແລະ ເລີ່ມຕົ້ນໃໝ່, ມັນກໍບໍ່ຜິດທີ່ຈະຢູ່ຕໍ່ນັ້ນແຫຼະເນາະ. ລອງໃຊ້ຫົວໃຈຂອງເຮົາ, ອຸນຫະພູມຫົວໃຈຂອງເຮົາເປັນການວັດໃນເລື່ອງນີ້, ບໍ່ມີໃຜຕອບແທນເຮົາໄດ້ເຈົ້າເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບຫຼາຍໆຄົນເນາະ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.